ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຢາກຈະມາລາຍງານ ຫຼືວ່າແຈ້ງໃຫ້ບັນດາທ່ານຮັບຮູ້ນຳກັນເພີ່ມເຕີມ ກ່ຽວກັບສະຖານະການຄວາມຕຶງຄຽດທີ່ມັນເກີດຂຶ້ນຢູ່ໃນຕາເວັນອອກກາງ, ໂດຍສະເພາະເວລານີ້ມັນໄດ້ມີການຕໍ່ສູ້ກັນເກີດຂຶ້ນແລ້ວທ່ານຜູ້ຊົມ, ລະຫວ່າງສະຫະລັດອາເມລິກາບວກອິດສະຣາເອວ ແລະກໍສູ້ຮົບກັນກັບອີຣານນັ້ນເອງທ່ານຜູ້ຊົມ. ໃນມື້ວານນີ້ເຊິ່ງເປັນມື້ວັນທີ 28 ແລະກໍເປັນມື້ສຸດທ້າຍຂອງເດືອນກຸມພາ ເຊິ່ງເປັນເດືອນແຫ່ງຄວາມຮັກ, ແຕ່ວ່າເດືອນແຫ່ງຄວາມຮັກ ແຕ່ລົງທ້າຍດ້ວຍການເຮັດສົງຄາມກັນລະຫວ່າງອາເມລິກາບວກອິດສະຣາເອວ ເຮັດສົງຄາມກັບອີຣານ. ກ່ອນທີ່ສົງຄາມຈະເລີ່ມຕົ້ນຂຶ້ນນັ້ນ, ອາເມລິກາກໍເຄີຍອອກມາປ່າວປະກາດຢູ່ສະເໝີວ່າ ບໍ່ຕ້ອງການເຮັດສົງຄາມກັບອີຣານ, ເພາະການເຮັດສົງຄາມກັບອີຣານນັ້ນຈະເປັນທາງເລືອກສຸດທ້າຍ ແລະ ການໃຊ້ກຳລັງທະຫານເຂົ້າໄປໂຄ່ນລົ້ມລະບອບການປົກຄອງຂອງອີຣານນັ້ນ ຈະເປັນທາງເລືອກສຸດທ້າຍ ຕາມທີ່ອາເມລິກາເຄີຍກ່າວອ້າງມາໂດຍຕະຫຼອດທ່ານຜູ້ຊົມ. ແຕ່ທຸກຢ່າງກັບປ່ຽນແປງໄປ ຫຼັງຈາກທີ່ອາເມລິກາໄດ້ຕັດສິນໃຈໃຊ້ກຳລັງທະຫານບຸກໂຈມຕີປະເທດອີຣານ ໃນມື້ວັນທີ 28 ກຸມພາທີ່ຜ່ານມານີ້ເອງທ່ານຜູ້ຊົມ. ໂດຍອາເມລິກາກັບອິດສະຣາເອວນັ້ນໄດ້ສົມທົບກັນໂຈມຕີອີຣານຂະໜາດໃຫຍ່, ໂດຍສະເພາະແມ່ນໃນຕົວເມືອງສຳຄັນ ແລະກໍສະຖານທີ່ສຳຄັນຕ່າງໆຂອງປະເທດອີຣານ. ໂດຍລວມແລ້ວ, ກຸງເຕຫະຣານ ເຊິ່ງເປັນເມືອງຫຼວງຂອງປະເທດອີຣານນັ້ນ ກໍຖືກໂຈມຕີຈາກສະຫະລັດອາເມລິກາກັບອິດສະຣາເອວຢ່າງໜັກໜ່ວງທ່ານຜູ້ຊົມ. ແລະ ຫຼັງຈາກນັ້ນປະມານຢູ່ 2 ຊົ່ວໂມງຖັດມາ, ອາເມລິກາກັບອິດສະຣາເອວກໍຖືກອີຣານສວນກັບແບບທັນຄວັນທ່ານຜູ້ຊົມ. ເຊິ່ງອີຣານນັ້ນກໍໄດ້ສວນກັບປະເທດສະຫະລັດອາເມລິກາກັບອິດສະຣາເອວນັ້ນເປັນຈຸດເປັນຈຸດໄປ, ໂດຍສະເພາະແມ່ນບັນດາປະເທດພັນທະມິດຂອງສະຫະລັດອາເມລິກາ ທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ທ່ານຜູ້ຊົມ. ແລະ ກໍຖືວ່າເປັນການຕອບໂຕ້ ຫຼືວ່າສວນກັບຈາກອີຣານຄັ້ງໃຫຍ່ທີ່ສຸດເທົ່າທີ່ເຄີຍມີມາ, ເຊິ່ງອາເມລິກາກັບອິດສະຣາເອວເອງກໍຄາດບໍ່ເຖິງວ່າອາເມລິກາຈະໄດ້ຮັບຜົນກະທົບຈາກການສວນກັບຂອງອີຣານໃນຄັ້ງນີ້ເຊັ່ນດຽວກັນ. ແລະ ບັນດາສະຖານທີ່ຕ່າງໆທີ່ອີຣານໄດ້ສວນກັບນັ້ນ ກໍປະກອບມີຖານທັບຂອງອາເມລິກາທີ່ປະຈຳການຢູ່ໃນປະເທດກາຕາ, ຈໍແດນ, ຊາອຸດີອາຣາເບຍ, ບາເຣນ, ຄູເວດ ແລະກໍບາງສ່ວນກໍຢູ່ໃນປະເທດອິດສະຣາເອວ ເຊິ່ງເປັນຮັງໃຫຍ່ຂອງອາເມລິກາຢູ່ໃນຕາເວັນອອກກາງ. ແລະ ສຳລັບການໂຕ້ກັບຂອງອີຣານທີ່ມີຕໍ່ປະເທດອິດສະຣາເອວນັ້ນ, ອີຣານກໍໄດ້ທຳການຍິງອາວຸດຖະຫຼົ່ມອິດສະຣາເອວຂະໜາດໃຫຍ່, ເຊິ່ງມີການປະມານກັນວ່າ ມີປະມານຢູ່ 150 ເຖິງ 200 ລູກ ທີ່ອີຣານນັ້ນໄດ້ຍິງຖະຫຼົ່ມເຂົ້າໄປໃສ່ອິດສະຣາເອວ. ແຕ່ສົງຄາມລະຫວ່າງອີຣານກັບອາເມລິກາບວກອິດສະຣາເອວໃນຄັ້ງນີ້ ເປັນທີ່ໜ້າສັງເກດວ່າ ຜູ້ທີ່ຊິງລົງມືກ່ອນນັ້ນແມ່ນປະເທດອິດສະຣາເອວກັບສະຫະລັດອາເມລິກາ. ອີຣານພຽງແຕ່ໄດ້ອອກມາຕອບໂຕ້ຕໍ່ການກະທຳ ຫຼື ເວົ້າງ່າຍໆວ່າ ອີຣານພຽງແຕ່ອອກມາປົກປ້ອງຜົນປະໂຫຍດ, ປົກປ້ອງມາຕຸພູມ, ປົກປ້ອງອະທິປະໄຕຂອງຕົນເອງເທົ່ານັ້ນ. ໂດຍສະເພາະແມ່ນປົກປ້ອງຈາກການກະທຳທີ່ອີຣານເອີ້ນວ່າເປັນການຮຸກຮານດິນແດນຂອງປະເທດອີຣານຈາກສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງທ່ານຜູ້ຊົມ. ໃນທາງທິດສະດີແລ້ວ, ຜູ້ທີ່ຖືກກະທຳ ຫຼືວ່າຜູ້ທີ່ຖືກໂຈມຕີກ່ອນນັ້ນ ຈະຕ້ອງມີບັນດາປະເທດຕ່າງໆໃນຂອບເຂດທົ່ວໂລກນັ້ນ ກ່າວປະນາມປະເທດທີ່ລົງມືກະທຳກ່ອນ, ໂດຍສະເພາະແມ່ນອິດສະຣາເອວກັບສະຫະລັດອາເມລິກາ. ເພາະອິດສະຣາເອວກັບສະຫະລັດອາເມລິການັ້ນ ໄດ້ຊິງລົງມືບຸກໂຈມຕີປະເທດອີຣານກ່ອນ. ແຕ່ບໍ່ມີປະເທດໃດໃນຂອບເຂດທົ່ວໂລກ, ໂດຍສະເພາະແມ່ນຈາກທະວີບຢູໂຣບ ແລະ ບັນດາປະເທດສະມາຊິກທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ ອອກມາກ່າວປະນາມ ແລະ ຄັດຄ້ານຕໍ່ການກະທຳຂອງສະຫະລັດອາເມລິກາກັບອິດສະຣາເອວແມ້ແຕ່ໜ້ອຍດຽວ. ໃນທາງກັບກັນ ໄດ້ມີຫຼາຍປະເທດ, ໂດຍສະເພາະແມ່ນປະເທດທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ, ບໍ່ວ່າຈະເປັນຝຣັ່ງ, ອັງກິດ ແລະ ປະເທດອື່ນໆໃນສະຫະພາບຢູໂຣບນັ້ນ, ຕ່າງກໍລຽງໜ້າກັນອອກມາປະນາມການກະທຳຂອງອີຣານ ທີ່ໂຈມຕີປະເທດອິດສະຣາເອວ ແລະ ປະເທດອື່ນໆ, ໂດຍສະເພາະແມ່ນປະເທດທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ໃນຕາເວັນອອກກາງຢ່າງອອກໜ້າອອກຕາ, ທ່ານຜູ້ຊົມ. ລ່າສຸດ, ອັງກິດໂດຍການນຳຂອງນາຍົກລັດຖະມົນຕີ ເກຍ ສະຕໍເມີ ນັ້ນ ກໍໄດ້ອອກມາປະກາດໜູນອາເມລິກາເຮັດສົງຄາມກັບອີຣານຢ່າງເຕັມທີ່. ໂດຍ ເກຍ ສະຕໍເມີ ນາຍົກລັດຖະມົນຕີຂອງອັງກິດນັ້ນ ໃຫ້ເຫດຜົນວ່າ ອັງກິດພ້ອມທີ່ຈະໃຫ້ການສະໜັບສະໜູນ ແລະ ເຂົ້າໄປມີສ່ວນຮ່ວມໃນການໂຈມຕີປະເທດອີຣານໃນຄັ້ງນີ້. ທັງນີ້ກໍເພື່ອເປັນການປ້ອງກັນຜົນປະໂຫຍດຂອງພັນທະມິດ ແລະ ປ້ອງກັນຜົນປະໂຫຍດຂອງອັງກິດໃນຕາເວັນອອກກາງນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືຄຳກ່າວອ້າງຂອງອັງກິດ, ເຊິ່ງພວກເຮົາຈະເຫັນໄດ້ຢ່າງຊັດເຈນວ່າ ອັງກິດນັ້ນ ເມື່ອອາເມລິກາໄປແຖວໃດ, ອັງກິດກໍມັກຈະເປັນປະເທດທຳອິດທີ່ເດີນຕ້ອຍຫ້ອຍຕາມ ຫຼືວ່າສົມທົບການກະທຳຕ່າງໆ ເຂົ້າໄປບຸກໂຈມຕີ, ໂດຍສະເພາະແມ່ນການສົ່ງກຳລັງທະຫານເຂົ້າໄປບຸກໂຈມຕີ ຫຼືວ່າເຂົ້າໄປຍຶດຄອງດິນແດນປະເທດອື່ນຕາມຫຼັງອາເມລິກາຢູ່ຕະຫຼອດເວລາ, ທ່ານຜູ້ຊົມ. ແລະ ຕອນນີ້ກໍເຊັ່ນດຽວກັນ, ອັງກິດກໍໄດ້ປະກາດອອກມາແລ້ວວ່າ ຈະສົ່ງກອງກຳລັງທະຫານຂອງຕົນເອງນັ້ນ ເຂົ້າໄປສົມທົບກັບອິດສະຣາເອວ, ສົມທົບກັບສະຫະລັດອາເມລິກາ ເພື່ອເຂົ້າໄປຖະຫຼົ່ມອີຣານນັ້ນເອງ, ທ່ານຜູ້ຊົມ. ງານນີ້ພວກເຮົາຈະເຫັນໄດ້ວ່າເປັນງານລຸມສະກຳ ຫຼືວ່າງານລຸມກິນໂຕະອີຣານພຽງປະເທດດຽວເທົ່ານັ້ນ. ເຊິ່ງເຮົາຈະເຫັນວ່າການກະທຳຂອງອາເມລິກາ, ອິດສະຣາເອວ, ອັງກິດ ແລະ ຊາດຢູໂຣບອື່ນໆນັ້ນ ເຂົາບໍ່ໄດ້ຄຳນຶງເຖິງມະນຸດສະທຳ ຫຼືວ່າຄຳນຶງເຖິງອຳນາດອະທິປະໄຕຂອງປະເທດອີຣານແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ພວກເຂົາເຮັດທຸກສິ່ງທຸກຢ່າງຕາມທີ່ພວກເຂົາຕ້ອງການ, ເຖິງແມ່ນວ່າສິ່ງນັ້ນຈະລະເມີດກົດໝາຍລະຫວ່າງປະເທດກໍຕາມ, ທ່ານຜູ້ຊົມ. ແລະ ຂ້າພະເຈົ້າຢາກບອກອີກເລື່ອງໜຶ່ງວ່າ ການບຸກໂຈມຕີຂອງອາເມລິກາ, ອິດສະຣາເອວ ທີ່ມີຕໍ່ອີຣານນັ້ນ ສ່ວນຫຼາຍແລ້ວຈະບຸກຖະຫຼົ່ມ ຫຼືວ່າໂຈມຕີເຂດຊຸມຊົນ, ເຂດທີ່ມີພົນລະເມືອງອາໄສຢູ່, ໂດຍສະເພາະພວກເຮົາໄດ້ຍິນຂ່າວວ່າ ອິດສະຣາເອວນັ້ນໄດ້ບຸກໂຈມຕີໂຮງຮຽນ ເຊິ່ງເປັນໂຮງຮຽນປະຖົມເດັກນ້ອຍ ແລ້ວກໍເປັນເພດຍິງນຳອີກ, ທ່ານຜູ້ຊົມ. ເຊິ່ງເຮັດໃຫ້ຜົນຕາມມາກໍຄືເກີດມີຄວາມສູນເສຍ, ໂດຍສະເພາະແມ່ນເດັກເລັກເດັກນ້ອຍ ແລະ ຄູບາອາຈານຢູ່ໃນໂຮງຮຽນນັ້ນເສຍຊີວິດ 100 ກວ່າຄົນ, ທ່ານຜູ້ຊົມ. ອັນນັ້ນຄືການກະທຳຂອງສະຫະລັດອາເມລິກາກັບອິດສະຣາເອວ. ແຕ່ການກະທຳຂອງສອງປະເທດນີ້ກັບບໍ່ໄດ້ຖືກກ່າວປະນາມຈາກບັນດາປະເທດໃນສະຫະພາບຢູໂຣບ ແລະ ປະເທດຕາເວັນຕົກອື່ນໆໃດໆທັງສິ້ນ, ທ່ານຜູ້ຊົມ. ມີພຽງຣັດເຊຍ ແລະ ຈີນເທົ່ານັ້ນທີ່ອອກມາກ່າວປະນາມຕໍ່ການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວໃນຄັ້ງນີ້. ສ່ວນປະເທດອື່ນໆນັ້ນ ຖືວ່າປິດປາກງຽບ, ບໍ່ເວົ້າບໍ່ຈາຫຍັງຈັກຢ່າງ, ທ່ານຜູ້ຊົມ, ໂດຍສະເພາະແມ່ນຝຣັ່ງເສດ, ອັງກິດ ແລະ ປະເທດຢູໂຣບອື່ນໆ, ເຊິ່ງພວກເຂົາເຫຼົ່ານີ້ມັກອ້າງຕົນຢູ່ສະເໝີວ່າ ເປັນປະເທດທີ່ເຄົາລົບສິດທິມະນຸດ, ເປັນປະເທດທີ່ປົກປ້ອງສິດທິປະຊາທິປະໄຕຂອງພົນລະເມືອງ ແລະ ເປັນປະເທດທີ່ເຄົາລົບບູລະນະພາບແຫ່ງດິນແດນຂອງຊາດອື່ນ. ແຕ່ໃນຄວາມເປັນຈິງແລ້ວ, ໃນທາງປະຕິບັດແລ້ວ, ພວກເຂົາເຫຼົ່ານີ້ບໍ່ຕ່າງຫຍັງກັບໂຈນດີໆນີ້ເອງ, ທ່ານຜູ້ຊົມ. ພວກເຂົາທ່ຽວໄປເລາະຫາປຸ້ນ, ເຂັ່ນຂ້າຮາວີ ແລະ ກໍປຸ້ນສະດົມເອົາຊັບພະຍາກອນຂອງປະເທດອື່ນໆໄປທົ່ວ, ດັ່ງທີ່ມັນເກີດຂຶ້ນກັບປະເທດເວເນຊູເອລາ ແລະ ລ່າສຸດກໍດັ່ງທີ່ມັນເກີດຂຶ້ນກັບປະເທດອີຣານນີ້ແຫຼະ, ທ່ານຜູ້ຊົມ. ສຳລັບປະເທດມຸດສະລິມຢູ່ໃນຕາເວັນອອກກາງ ຫຼືວ່າປະເທດມຸດສະລິມຢູ່ໃນອ່າວນັ້ນ ຕ່າງກໍເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາ, ໂດຍສະເພາະປະເທດທີ່ມີຖານທັບຂອງສະຫະລັດອາເມລິກາ, ບໍ່ວ່າຈະເປັນກາຕາ, UAE, ບາເຣນ, ຈໍແດນ ແລະ ກໍຊາອຸດີອາຣາເບຍ ຕ່າງກໍລຽງໜ້າກັນອອກມາກ່າວປະນາມປະເທດອີຣານກັນຂະໜານໃຫຍ່, ບອກວ່າອີຣານນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງ ແລະ ກໍຕໍ່ສະຖຽນລະພາບຂອງພູມິພາກຕາເວັນອອກກາງ. ເຊິ່ງພວກເຂົາເຫຼົ່ານັ້ນບໍ່ເຄີຍກ່າວປະນາມປະເທດອິດສະຣາເອວ ແລະ ສະຫະລັດອາເມລິກາເຊັ່ນດຽວກັນ, ທັງໆທີ່ອາເມລິກາ ແລະ ອິດສະຣາເອວນັ້ນເປັນຜູ້ລົງມືໂຈມຕີປະເທດອີຣານກ່ອນ. ແຕ່ວ່າພວກເຂົາເຫຼົ່ານັ້ນກັບເລືອກທີ່ຈະປິດປາກງຽບ ແລະ ບໍ່ມີການກ່າວປະນາມປະເທດສະຫະລັດອາເມລິກາ ແລະ ອິດສະຣາເອວໃດໆທັງສິ້ນ. ການທີ່ປະເທດອີຣານຖະຫຼົ່ມຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ປະເທດຕ່າງໆ ໃນຕາເວັນອອກກາງນັ້ນ ກໍເປັນການຕອບໂຕ້ຕໍ່ການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວ ທີ່ບັງອາດຖະຫຼົ່ມ ຫຼືວ່າບຸກໂຈມຕີປະເທດອີຣານນັ້ນເອງ. ເພາະອີຣານໄດ້ເຄີຍອອກມາກ່າວປະກາດແລ້ວວ່າ ຖ້າວ່າອາເມລິກາກັບອິດສະຣາເອວນັ້ນບຸກຖະຫຼົ່ມ ຫຼືວ່າໂຈມຕີປະເທດອີຣານເມື່ອໃດ, ອີຣານຈະປົກປ້ອງຕົນເອງ, ອີຣານຈະຖະຫຼົ່ມຖານທັບຂອງສະຫະລັດອາເມລິກາໃນປະເທດຕ່າງໆ ທີ່ປະຈຳຢູ່ພູມິພາກຕາເວັນອອກກາງ ແລະ ຈະຖະຫຼົ່ມຜົນປະໂຫຍດຂອງສະຫະລັດອາເມລິກາທຸກຫົນທຸກແຫ່ງທີ່ມີຢູ່ໃນຕາເວັນອອກກາງ ຫຼື ເຂດທີ່ພິໄສທຳການອາວຸດຂອງອີຣານໄປຮອດໄປເຖິງ. ອັນນັ້ນຄືຄຳຢັ້ງຢືນຂອງອີຣານ ແລະ ອີຣານກໍໄດ້ປະຕິບັດຕາມເຈດຕະນາລົມ, ປະຕິບັດຕາມຄຳໝັ້ນສັນຍາທີ່ໄດ້ໃຫ້ໄວ້ມາໂດຍຕະຫຼອດນັ້ນເອງ ທ່ານຜູ້ຊົມ. ແຕ່ອາເມລິກາກັບອິດສະຣາເອວນັ້ນກໍຍັງລະເມີດຢູ່. ເພາະສະນັ້ນ ອີຣານຈຶ່ງຕ້ອງມີປະຕິກິລິຍາຕອບໂຕ້. ອັນນີ້ກໍຖືວ່າເປັນເລື່ອງທຳມະດາ ທ່ານຜູ້ຊົມ ທີ່ຈະຕ້ອງມີການຕອບໂຕ້ຕໍ່ການກະທຳຈາກສັດຕູ. ເມື່ອຫ້າມແລ້ວບໍ່ຟັງ, ເມື່ອເຕືອນແລ້ວບໍ່ຟັງ, ກໍຕ້ອງມີການຕອບໂຕ້ກັນ. ແຕ່ການຕອບໂຕ້ນັ້ນ ມັນກໍຕ້ອງມີການສູນເສຍເປັນຂອງທຳມະດາ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດວ່າ ການກະທຳຂອງອີຣານໃນຄັ້ງນີ້ ບໍ່ໄດ້ຜິດກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ, ເພາະອີຣານເຄີຍປະກາດແລ້ວວ່າຈະຕອບໂຕ້ໃນລັກສະນະແບບນີ້ນັ້ນເອງ ທ່ານຜູ້ຊົມ. ສ່ວນວ່າສະຖານະການໃນພູມິພາກຕາເວັນອອກກາງຈະພັດທະນາໄປໃນທິດທາງໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ທ່ານຜູ້ຊົມ. ສຳລັບວິດີໂອນີ້ໝົດລົງພຽງເທົ່ານີ້. ສະບາຍດີ.